ຮົາໄດ້ສັ່ງກ່ອງມາແລ້ວ ເຮົາກະຊິໄຂ ແກະກ່ອງ ກ່ອງໂກໂປທີ່ເຮົາໄດ້ສັ່ງມາວ່າ ເອົາມາຮອດເຄື່ອງກະຖືວ່າຮອດໄວ ສັ່ງມື້ດຽວໄດ້ ເຮົາກະຊິແກະເລີຍ ເບິ່ງກ່ອນ. ກະບໍ່ຮູ້ວ່າມັນຊິເປັນແນວໃດເນາະ ຄັ້ງແລກເຮົາສັ່ງ ນີ້ກະຊິມີ ໂຕນີ້ແມ່ນອັນທຳອິດ ກະບໍ່ຮູ້ວ່າແມ່ນຫຍັງ ກະມີອັນທີສອງ ອັນທີສາມມາແລ້ວ ກະແມ່ນກ່ອງຂອງເຮົາ. ໂອ້ ເຂົາແພັກມາເປັນຢ່າງດີເດີ. ໂອ້ ມີເລກ 3 ອີກ ຄັກເວີຍ. ວັນທີ 3 ບໍ່? ມື້ນີ້ວັນທີ 3 ເນາະ ມີເລກ 3 ນີ້ກະຂາ ມີເມມໂມຣີ 32 ກິກແຖມ ແລ້ວກະເປັນໃບບິນສັ່ງເຄື່ອງ ລວມລາຄາທັງໝົດ ຈຳກາຄັກແນ່ ມີປະກັນ ແມ່ນໃບປະກັນ ພ້ອມຮັບປະກັນ ກະເບິດແລ້ວ ບໍ່ມີຫຍັງເນາະ. ແມ່ນສາມ ກະຄື ແຕນ ໂອ້ໂຫ ຮີໂຣ 9 ບ່ອນແກະແມ່ນຢູ່ນີ້. ຮີໂຣ 9 ແບລັກ. ຄັກເວີຍ ມີສາຍສາກໄທຊີ ຊິມີຕົວຈັບຕິດ ທີ່ໂຕຫຼັກໆ ມັນກະຄືໂຕກ່ອງ ດຽວ ໂອ້ຍ ແກະບໍ່ໄດ້ ໂອ້ ຄັກເລີຍ ພີ່ນ້ອງ ກະຊິຂຽນໃສ່ຮູບມັນ ແມ່ນຮີໂຣ 9 ກະທັນຈັກວິທີການໃຊ້ງານມັນ ເຮົາເຮັດຈັ່ງໃດ? ແກະບ່ອນໃສ່ແບັດ ມັນແກະຈັ່ງໃດວະ? ເນາະ ເຮົາກະຊິແກະຟິມມັນເລີຍບໍ່ ຫຼືວ່າບໍ່ແກະ? ກະຕ້ອງບໍ່ແກະເນາະ ເອົາ ເປັນນີ້ເນາະ ນີ້ກະແມ່ນກ້ອນແບັດເຕີຣີ ແບັດເຕີຣີ ກະແມ່ນຂາ ສ່ວນກ່ອງນີ້ກະຊິແມ່ນ ອາດຈະແມ່ນກ່ອງເຄສກັນນ້ຳ ເຄສກັນນ້ຳ ກະຄັກພໍສົມຄວນ ເຄສກັນນ້ຳ ສຳລັບເຂົ້າກັບສີ ຂາມັນເບິດ. ມານີ້ກະແມ່ນຂາ ເຮົາສັ່ງຂາໂຕ MT09 ແມ່ນ 409 ກະຊິກະພືປີກໄດ້. ແມ່ນ ອັນນີ້ເຮົາກະຊິມາທົດລອງ ເຮົາບໍ່ທັນໄດ້ສາກກະຢ່າ ເຮົາຊິທົດລອງ. ໜຶ່ງ ເຮົາໄປເບິ່ງວິທີແກະມາແລ້ວ ເຮົາເບິ່ງ ເຮົາແກະມາແລ້ວວ່າ ເຮົາກະຊິໃສ່ແບັດເນາະ ໄຂ ແກະກ່ອງ ຄັດກ່ອງ. ນີ້ເຮົາກະຊິໃສ່ແມມ ແມມໃສ່ເນາະ ແມມນີ້ເປັນແມມເຂົາແຖມມາໃຫ້ 32 ກິກ. ຕັດເພື່ອຫຍັງວະເນາະ 32 ກິກ. ເຮົາເປີດເລີຍເນາະ. ມາຮຽບຮ້ອຍແລ້ວ ມີກ້ອງໜ້າ ແລ້ວກະກ້ອງຫຼັງ. ແບັດເບີດ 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 ຕ້ອງໄປສາກກ່ອນເນາະ. ໂອ້ຍ ຕາຍ ເອົາ ສຳລັບການອັນບັອກແກະກ່ອງ ໂກໂປຣ ຮີໂຣ 9 ກະຊິເບິດພຽງສ່ຳນີ້. ຫຼັງຈາກເຮົາໃຊ້ງານໄປແລ້ວ ເຮົາຈະມາຣີວິວອີກເທື່ອໜຶ່ງ. ເບິດສ່ຳນີ້ ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ກັບຊ່ອງເຮົາແດ່ເດີ.